ທາງອ້າຍຕອນນີ້ນີ້ ແລ້ວກໍທາງເອື້ອຍນີ້ ຕາມເອົາແບບຄວາມຄິດເລີຍຊະເນາະ ວ່າ ໂດຍ ທາງນ້ອງມາຍເພິ່ນນີ້ ໂດຍ ກະຊິເຮົາໃນຄິດຈິດໃຈພໍ່ແມ່ກະຍັງນ້ອຍຢູ່ ແຕ່ວ່າຢາກບໍ່ໃຫ້ເພິ່ນເອົາ ເພິ່ນເປັນຍັງນ້ອຍ ບາງເທື່ອມັນມີບັນຫາມາກະມັນຊິຍາກເນາະ ຍາກ ມັນກະເລີກ ຄືເຮົາເຫັນກັນຫັ້ນແຫຼະເນາະ ຄືບໍ່ແມ່ນເອົາກັນກະບໍ່ຮອດ 14 15 ປີນີ້ກະເລີກ ເລີກກັນ ຫຼາຍທີ່ຫຼາຍບ່ອນ ຍ້ອນວ່າບາງຄອບຄົວຄືເຮົາເຫັນມາກະເອົາກັນແຕ່ນ້ອຍເນາະ ໂດຍ ແລ້ວມີ ພີ່ນ້ອງເນາະ ມາຕິດຕາມຮັບຊົມ ແລ້ວກະພູດຄຸຍນຳກັນເດີ ບາດນີ້ພີ່ນ້ອງເນາະ ຄລິບນີ້ມີຄຳຕອບສຳລັບທາງນ້ອງສອນ ແລ້ວກະທາງນ້ອງມາຍເນາະ ພີ່ນ້ອງເນາະ ທາງນ້ອງສອນກະເຫັນດີຄວາມຊອບນຳ ແຕ່ວ່າທາງນ້ອງເພິ່ນໂອເຄນຳວ່າຊັ້ນເນາະ ທາງນ້ອງເພິ່ນກະຢາກໄດ້ຄົນມາຢູ່ບ້ານເຮືອນຊານເນາະ ຄັນຊິເວົ້າກະ ເພາະວ່າເຮັດວຽກເຮັດງານຄົນດຽວລາວ ທາງນ້ອງສອນກະຖອນຫຍ້າຖອນມັນ ຖ້າເປັນໄປໄດ້ກະເອົາ ກະຖ້ານ້ອງເພິ່ນວ່າໂອເຄ ກະແມ່ນວ່າຍິນດີແລ້ວພີ່ນ້ອງເນາະ ທາງນ້ອງສອນກະ ແຕ່ວ່າເຮົາມາຖາມທາງຝ່າຍນີ້ກ່ອນ ບາດນີ້ພີ່ນ້ອງເນາະ ທາງນ້ອງສອນບໍ່ໄດ້ມາ ອັນນີ້ກະເຮົາມາພູດມາຟັງນຳກັນວ່າເປັນໄປໄດ້ບໍ່ ຫຼືວ່າເປັນໄປບໍ່ໄດ້ ກະຝາກພີ່ຝາກນ້ອງເຮົາຕິດຕາມຮັບຊົມເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ ທາງນ້ອງເພິ່ນນີ້ອາຍຸ 16 ປີແລ້ວເດ້ພີ່ນ້ອງ ທາງນ້ອງມາຍນີ້ເນາະ 16 ປີແລ້ວ ເທົ່າທີ່ບໍ່ຊຽງໄດ້ເບິ່ງນີ້ ດຽວຖາມທາງຜູ້ປົກຄອງທາງພໍ່ລາວກ່ອນອີກລອບໜຶ່ງເນາະພີ່ນ້ອງເນາະ ເອົາ ຫັ້ນແຫຼະພີ່ນ້ອງເນາະ ກະຫຼາຍຄູ່ຫຼາຍຄົນພີ່ນ້ອງເຮົາ FC ວ່າເຫັນດີນຳເບິດພີ່ນ້ອງເອີຍເນາະ ສຳລັບທາງນ້ອງສອນ ແລະກະທາງນ້ອງມາຍ ເພາະວ່າເປັນຄົນທີ່ມີແຕ່ຂະຫຍັນເນາະ ແລະກະທາງພີ່ນ້ອງ FC ເຮົາກະເຫັນດີນຳ ແລະກະທາງຜູ້ໃຫຍ່ທີ່ຈະຊ່ອຍຄ່າສິນສອດຂອງທາງນ້ອງສອນ ຖ້າຄົບກັນກັບທາງນ້ອງມາຍນີ້ແຫຼະພີ່ນ້ອງເນາະ ທາງຜູ້ໃຫຍ່ເພິ່ນຈະຊ່ອຍພີ່ນ້ອງ ແຕ່ວ່າຖ້າຄົບ ຫຼືວ່າເອົາເມຍກັບຄົນອື່ນນີ້ ທາງຜູ້ໃຫຍ່ເພິ່ນກໍບໍ່ຊ່ອຍເນາະ ຖ້າວ່າເປັນທາງນ້ອງມາຍນີ້ກໍຈະຊ່ອຍເນາະພີ່ນ້ອງເນາະ ມື້ນີ້ກໍດຽວມີຄຳຕອບນຳກັນເນາະພີ່ນ້ອງເນາະ ເປັນມາຈັ່ງໃດກໍຂຶ້ນຢູ່ກັບທາງຜູ້ປົກຄອງນຳໄດ໋ພີ່ນ້ອງເນາະ ທັງເທື່ອວ່າພໍ່ກັບແມ່ວ່າ ໂອ້ຍ ທາງນ້ອງເພິ່ນຍັງນ້ອຍຢູ່ ຫຼືວ່າຍັງບໍ່ພ້ອມ ກໍມັນກໍຂຶ້ນຢູ່ກັບຜູ້ປົກຄອງນຳກັນອີກໄດ໋ ບາດນີ້ພີ່ນ້ອງເນາະ ເອົາ ກໍລຸ້ນຕິດຕາມຮັບຊົມເບິ່ງນຳກັນເນາະພີ່ນ້ອງເນາະ ໄປ ເຂົ້າໄປເບິ່ງນຳກັນເນາະ ກະ ໂອ້ ເປັນຈັ່ງໃດເນາະ ລົດລາງຍານພາຫະນະຄືບໍ່ຄ່ອຍເຫັນຈັກຄັນ ບໍ່ແມ່ນບໍ່ຢູ່ອີກບໍ່ຈັກດອກນີ້ພີ່ນ້ອງເອີຍເນາະ ເອົາເນາະ ຫັ້ນລະພີ່ນ້ອງເອີຍ ກະຢູ່ບໍ່ຢູ່ກະຈັ່ງວ່າກັນເນາະ ມີແຕ່ວ່າເຮົານີ້ແຫຼະພີ່ນ້ອງເອີຍ ທາງອ້າຍເພິ່ນກະຢູ່ຢູ່ ແລ້ວກະທາງຜູ້ເປັນແມ່ ເນາະ ເປັນຈັ່ງໃດເດ້ເນາະ ມີແຕ່ແມ່ຄ້າແທ້ນີ້ເນາະ ເອົາ ຢູ່ດີມີແຮງ ສະບາຍດີອ້າຍເດີ ປ້າລຸງ ໂດຍໆ ເອົາ ແລ້ວກະທາງເອື້ອຍຊວງນຳເນາະ ໂດຍ ປ້າ ໝາກພິກເນາະ ໂພດແທ້ນີ້ບໍ່ ປູກຢູ່ໃສກໍນີ້ນະ ປູກຢູ່ແຄມຫ້ວຍ ໂອ້ ໂທ້ ໂພດດີໆນີ້ເນາະ ໃສຜູ້ນັ້ນນະ ສະບາຍດີກ່ອນລູກ ສະບາຍດີກ່ອນ ສະບາຍດີກ່ອນ ຊື່ແນວໃດເກາະຜູ້ນີ້ ສຸດ ນ້ອງສຸດເນາະ ໂດຍ ອັນທີ່ເຮົາພາໄປຕອນນັ້ນບໍ່ ໂດຍ ທາງຜູ້ໃຫຍ່ໃຈດີທາງບ່າວສຽງມາ ໂດຍໆ ເອົາ ອ້າຍເດີ ໂດຍໆ ເອົາ ກັບເຂົ້າມາກໍຢາກອັນນີ້ແດ່ຈັກໜ້ອຍເນາະ ຢາກ ຄືຢາກຊິເປັນຄ່ຳມືດໆແດ່ໃດ໋ພີ່ນ້ອງເອີຍ ອັນວ່າໃສສາທາງຜູ້ສາວເພິ່ນໄປໃສສາທາງນ້ອງມາຍ ໄປສະໝັກງານຢູ່ບ້ານຫ້ວຍລົວ ໂຮງງານຈີນ ໄປແຕ່ເຊົ້ານີ້ບໍ່ເຫັນເຂົາກັບມາ ຈັກເຂົາເຂົ້າຫຼືບໍ່ ເຮົາກໍບໍ່ໄດ້ໂທມານ້ອງຄືລູກຫັ້ນ ໂອ້ ໄປແຕ່ເຊົ້າ ໄປສະໝັກງານ ໂດຍ ໂອ້ ເປັນສາວພະນັກງານໄດ໋ບາດນີ້ເນາະ ໂດຍ ຢູ່ອັນບ້ານຫ້ວຍລົວ ຢູ່ໂຮງງານຊ້າຍມືຫັ້ນບໍ່ ໂດຍ ວ່າມື້ນີ້ວ່າໄປສະໝັກງານມື້ນີ້ ຊິມີຫຼືບໍ່ ເຮົາກໍບໍ່ຮູ້ຈັກ ເຮົາກໍເຟສ ເຂົາເຟສລູກກໍບໍ່ໄດ້ເອົານະ ໂດຍໆ ໄປແຕ່ຈັກໂມງຊະອ້າຍ ໄປແຕ່ ປະມານ 6 ໂມງ 6 ໂມງຫັ້ນແຫຼະ ແຕ່ເຊົ້າ 6 ໂມງແຕ່ເຊົ້າ. ສາມີບໍ່ເຫັນກັບ ໂອ້ ຈັກມັນເຮັດງານຫຼືບໍ່ ເຮົາກໍບໍ່ຮູ້ຈັກນຳເຂົາ. ໂອ້ຍເນາະ ລາວໄປນຳກັນ ໂດຍ ຈັກຄົນຫັ້ນນະ? ຜູ້ດຽວ. ໄປຄົນດຽວອີກ. ໂດຍ. ເອົາ ກະຫາວຽກຫາງານເນາະ. ໂດຍ. ຄືວ່າຫາພວກໜໍ່ມົງໜໍ່ໄມ້ຄ້າຂາຍຢູ່ບໍ່? ກະມັນວ່າບໍ່ໄດ້ກົມ ຢາກໄດ້ທັງ ຢາກໄດ້ອັນບັດເບີກັບຢາກໄດ້ຫຸງສີຂາວ ເພິ່ນວ່າຢາກໄດ້ເຂົ້າກິນແມ່ ຢາກໄດ້ ໂອ້ ເຂົ້າກິນ ທັງຫຸງສີຂາວ ຄັນໄດ້ແບບເດືອນລະ 5-6 ລ້ານ ກະຊິມີ ເພິ່ນວ່າ. ເຮົາກະຊອກຫາຊ່ອຍພໍ່ແມ່ ພໍ່ແມ່ເສຍຫຍ້າເສຍອັນ ເຮັດສວນເຮັດໄຮ່. ໂຮງສີເຂົ້າແບບວ່າແບບນ້ອຍໆ ແບບສີຕາມຄອບຄົວຫັ້ນບໍ່? ໂດຍ ໂຮງສີເຂົ້າແບບໂຮງສີເຂົ້າຂອງຈີນນີ້ເດ້ ຂອງ 3 ລ້ານປາຍນີ້. ປະມານລາຄາເທົ່າໃດກໍ? 3 ລ້ານ 3 ລ້ານ 5 3 ລ້ານປາຍເນາະ. ໂດຍ. ກໍຊິຢູ່ໃນລາວປະມານ 5,000 ກວ່າບາດເນາະ ເປັນເງິນໄທ ເກືອບ 6,000 ນີ້ແຫຼະ. ເພິ່ນກໍໃຫ້ແມ່ຕາມຂ່າວ ເພິ່ນກໍຢາກຊ່ອຍຢູ່ ແຕ່ວ່າເພິ່ນເມື່ອຍ ແຕ່ວ່າເພິ່ນກໍໄປເຮັດງານນີ້ ຫາຊອກຫາໄດ້ງານນີ້ ກໍວ່າເດືອນໜຶ່ງນີ້ອອກເງິນ ເພິ່ນວ່າຢາກຊື້ເຂົ້າແດ່ ທັງຊື້ໂຮງສີເຂົ້າ ມີໄຟ ມີໄຟຕົວເອງສ່ວນຕົວ ເພິ່ນວ່າເຮົາຈະໄດ້ແບບສະດວກຄືເຂົ້າຄືໝູ່ ເຮົາກໍເລີຍຕາມໃຈລູກ ເຮົາກໍບໍ່ໄດ້ບັງຄັບ ໄປກໍໄປ ບໍ່ຢູ່ ຢູ່ ກໍໄດ້ລອງໄປສະໝັກເບິ່ງເນາະ. ໂດຍ. ຈັກຊິໄດ້ຫຼືບໍ່ໄດ້ກໍຟັງເບິ່ງເນາະ ມື້ນີ້ ຟັງເບິ່ງຫັ້ນແຫຼະ ມື້ອື່ນນີ້ຄືຊິ ຄັນບໍ່ໄດ້ກໍມາຢູ່ເຮືອນແຫຼະມື້ອື່ນ. ໂອ້ ໂອເຄ ໂອເຄ ເອົາຊະເນາະ ດຽວຂໍອະນຸຍາດຖາມກ່ອນຊະ ເອົາຖາມ ໂດຍ ຜູ້ປົກຄອງນີ້ແຫຼະພີ່ນ້ອງ. ໂດຍ ໂດຍ ອັນ ໂດຍ ໂຈມຕຽງໄປພຸ້ນອີກຈັກໜ້ອຍນະ ເຮົາຊິນັ່ງນຳ ຖອຍຫຼັງໄປພຸ້ນ ກາງຢູ່ໃນ ອ່ະ ຊ່ອຍກັນຈັກໜ້ອຍ. ໂດຍ ໂດຍ ເອົາ ໂອເຄ ໄດ້ແລ້ວ 5 ບາດນີ້ ເອົາເອີຍ ມານັ່ງພີ້ກ່ອນກໍໄດ້ ເຈົ້ານະນັ່ງນຳກັນ. ອັນລູກໆ ພາກັນໄປຫຼິ້ນພຸ້ນກ່ອນລູກ ໄປ ໄປ ອັນ ເລີຍ ໄປ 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 ພາໄປຫຼິ້ນພຸ້ນກ່ອນເດີ ໄປເດີ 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 ພາກັນໄປຫຼິ້ນພຸ້ນກ່ອນກໍໄດ້ ໄປເດີ ໄປເດີ ເອົາ ໂອເຄ ເອົາ ພີ່ນ້ອງເນາະ ເອົາ ກ່ອນອື່ນກໍຈັກຊິກ່າວເຖິງແນວໃດເນາະ ມີແຕ່ວ່າ ໂດຍ ອັນທາງອ້າຍເຮົາຕິດຕາມເບິ່ງໃນຄລິບເຮົາຢູ່ບໍ່? ຕິດຕາມຢູ່ ລ່າສຸດມື້ນີ້ໄດ໋. ໂດຍ. ເບິ່ງຢູ່ບໍ່? ເບິ່ງ ຕິດຕາມຢູ່. ໂດຍ ໂດຍ. ແຕ່ເຮົາກໍເຫັນເຂົາລົງແບບທີ່ຢູ່ໃນຢູທູບຂອງບ່າວຊຽງ. ກ່ຽວກັບແບບໃດ? ກ່ຽວກັບນ້ອງມາຍກັບອັນນ້ອງຊອນ. ມື້ນີ້ບໍ່? ໂດຍ. ໂອ້ ເອົາ ກໍຖືວ່າອາດຈະໄດ້ຮັບຮູ້ພໍຄ່າວໆແລ້ວຊະເນາະ. ໂດຍ. ເອົາ ມື້ນີ້ເຮົາເຂົ້າມາກະຈັກຊິແນວໃດເນາະ ກໍຄືຈຸດປະສົງຂອງທາງຜູ້ໃຫຍ່ ໂດຍ ແລະກະທາງພີ່ນ້ອງ FC ນຳກັນຫຼາຍ ໂດຍ ຜູ້ຫຼາຍຄົນກໍຖືວ່າແບບຫຼາຍແຮງນະ ໂດຍ ທີ່ເພິ່ນເຫັນດີນຳ. ໂດຍ. ແຕ່ວ່າເຮົາ ກ່ອນອື່ນເຮົາກໍຕ້ອງຖາມຜູ້ເປັນພໍ່ກັບແມ່ກ່ອນເນາະ ວ່າເຫັນດີ ໂດຍ ຄວາມຊອບນຳບໍ່ ວ່າເປັນໄປໄດ້ ຫຼືວ່າເປັນໄປບໍ່ໄດ້ເນາະ. ໂດຍ. ເພາະວ່າທາງຜູ້ໃຫຍ່ແລະເພິ່ນເຫັນທາງນ້ອງສອນ ພີ່ນ້ອງເອີຍ ຫຼັກໆເລີຍເຫັນທາງນ້ອງສອນນະເຮັດວຽກເຮັດງານ ແລະບັດນີ້ເລີຍຢາກໃຫ້ທາງນ້ອງສອນນະເອົາເມຍ ພໍໄດ້ຊັກເສື້ອຜ້າໜ້າແພຊ່ອຍກັນເນາະ. ໂດຍ. ເປັນນ້ອງສອນລາວກະມີພໍ່ກັບລູກສອງຄົນ. ໂດຍ. ແລ້ວກໍບໍ່ໄດ້ມີໃຜນະພີ່ນ້ອງເອີຍ ແຕ່ວ່າມີຜູ້ຍິງຂຶ້ນໄປຢູ່ອີກ ອີກຄົນໜຶ່ງກໍແມ່ນສາມຄົນ ກໍແມ່ນຢູ່ນຳກັນເນາະ. ໂດຍ. ບັດນີ້ທາງຜູ້ໃຫຍ່ນັ້ນ ຄືເພິ່ນເຈາະຈົງມາທາງນີ້ພີ່ນ້ອງເອີຍ ທາງນ້ອງມາຍ. ໂດຍ. ເນາະ ອັນນີ້ກໍຄືກ່ອນໜ້າກໍເປັນຄູ່ຈິ້ນກັນແຕ່ໃດມາຢູ່ແລ້ວເນາະ. ໂດຍ. ແຕ່ວ່າທາງເຮົາກໍຮູ້ສຶກວ່າທາງນ້ອງເພິ່ນກໍຍັງອາຍຸຍັງນ້ອຍຢູ່ເນາະ. ຍັງນ້ອຍຢູ່. ຕອນນີ້ອາຍຸເທົ່າໃດກໍ? ອາຍຸ ທາງນ້ອງມາຍ ຕົວນີ້ກໍແຄ່ເລີ່ມ ຫາກະຮອດເດືອນ 12 ລະຫວ່າງກະທ້າຍເດືອນນີ້ກະ 15 ປີ. 15 ປີບໍ່? ໂດຍ. ໂອ້ 15 ຊິເຂົ້າ 16 ຈັ່ງຊີ້ບໍ່? ໂດຍ. ຄັນອອກປີ 2027 ກະ 16 ປີ. 15 ໄດ້ເດ້ສະນີ້ເນາະ. ໂດຍ. ນ້ອງເພິ່ນ 15 ປີພີ່ນ້ອງເອີຍ. ໂອ້ ກໍໃຫຍ່ແລ້ວເນາະ. ໂດຍ. ແຕ່ວ່າກະຄືເວົ້າຫັ້ນແຫຼະເນາະ. ໂດຍ. ເຮົາໜຶ່ງມາກະຕ້ອງຖາມກ່ອນພີ່ນ້ອງເອີຍ. ໂດຍ. ກະ ຕາມທີ່ອ້າຍຫັ້ນແຫຼະ ຕາມເບິ່ງ ໂດຍ ຕາມເຫດຕາມຜົນຫັ້ນແຫຼະເນາະ. ໂດຍ ວ່າ ກະເຫັນດີ ແຕ່ວ່າເລື່ອງລູກເຕົ້າຫັ້ນແຫຼະ ເຮົາກະຍັງນ້ອຍຢູ່ ແຕ່ວ່າຮັບຜິດຊອບບໍ່ໄດ້ເລື່ອງໂຕນີ້. ທາງ FC ຜູ້ໃຫຍ່ໃຈດີກະຢູ່ດີມີແຮງ ແຕ່ວ່າເຮົາກະລ້ຽງລູກ ກະລ້ຽງໂດຍໃນ ນ້ຳນົມ ຄືແມ່ກະລ້ຽງລູກໃນນ້ຳນົມ ແຕ່ຈິດໃຈຂອງລູກກະເຮົາກະລ້ຽງບໍ່ໄດ້ ໄປບໍ່ໄດ້. ແຕ່ຫຼັກໆກະລູກຕາມໃຈ ເຮົາກະຢາກໄດ້ຢູ່ແລ້ວ ແຕ່ວ່າລູກບໍ່ມັກກະເຮົາກະເລີຍກະບັງຄັບບໍ່ໄດ້. ແມ່ນ ອ້າຍກໍເວົ້າຖືກ ບາງເທື່ອ ເອົ້າ ລາວບໍ່ມັກຄົນນີ້ ລາວມັກກັບຄົນອື່ນກໍເປັນໄປໄດ້ເນາະ ໂດຍ ສາຍແນນ. ໂດຍ ປະມານນີ້ ເນາະ ສາຍແນນເປັນຄູ່ກັນ ແຕ່ວ່າມັນກໍຮັກກັນແພງກັນ ເຮົາກໍຢາກໄດ້ຢູ່ແລ້ວ ແຕ່ວ່າເລື່ອງນ້ອຍທີ່ຕາມລູກ ຕາມໃຈລູກ ແຕ່ວ່າເລື່ອງແບບເຮົາກໍລ້ຽງແຕ່ເຂົ້າ ຫຼືວ່າແຕ່ເຂົ້າຈົນໄປກະນ້ຳໃຈກະບໍ່ໄດ້ ຜູ້ໃດພໍ່ແມ່ນີ້ກະບໍ່ໄດ້ລ້ຽງ ໂດຍ ມີແຕ່ລ້ຽງໃຫ້ເຕີບໂຕ ແຕ່ເລື່ອງຮັກກັນບ່ອນນີ້ຈຸດນີ້ ເຮົາກະຮັກຢູ່ແລ້ວ ແຕ່ເຮົາກະຢາກບອກຢູ່ແລ້ວ ແຕ່ວ່າເຮົາຢາກໄດ້ເປັນລູກເຂີຍຢູ່ນີ້ ເຮົາຄິດໃນໃຈເຮົາກະບໍ່ແມ່ນທັງເວົ້າທັງ FC ທັງຜູ້ໃຫຍ່ໃຈດີຢາກໄດ້ລູກເຂີຍມະຫາເສດຖີນະ ແຕ່ວ່າວາສະໜາບໍ່ເຖິງ ແຕ່ເຮົາດຽວນີ້ກະຂອບອົກຂອບໃຈທັງຜູ້ໃຫຍ່ໃຈດີ ໂດຍ ທັງເບົາສຽງ ແຕ່ເຮົາບັງຄັບບໍ່ໄດ້ ລູກກະຍັງນ້ອຍຢູ່ ແຕ່ວ່າແຕ່ຈິດໃຈລະ. ໂດຍ ແຕ່ວ່າສຳລັບທາງອ້າຍຕອນນີ້ນີ້ ແລ້ວກະທາງເອື້ອຍນີ້ ຕາມເອົາແບບຄວາມຄິດເລີຍຊະເນາະ ວ່າ ໂດຍ ທາງນ້ອງມາຍເພິ່ນນີ້ ພໍຊິແບບເອົາລູກເອົາເມຍໄດ້ບໍ່ຕອນນີ້ ຫຼືວ່າຍັງອີກ ລໍອີກຈັກໜ້ອຍນະ ເອົາລູກເອົາຜົວ? ໂດຍ ກະຊິເຮົາໃນຄິດຈິດໃຈພໍ່ແມ່ກະຍັງນ້ອຍຢູ່ ແຕ່ວ່າຢາກບໍ່ໃຫ້ເພິ່ນເອົາ ເພິ່ນເຮັດວຽກເຮັດງານກະບໍ່ບານເກັ່ງ ບໍ່ໄດ້ ບໍ່ເຄີຍເຮັດວຽກເຮັດງານ ແຕ່ເລີຍບໍ່ທົນກະຮັກ ໂດຍ ເວລາຕ້ອງຮັກກັນເດ້ ເວລາຕ້ອງເຮັດວຽກເຮັດງານຕ້ອງເລີກກັນ ກະເຮົາກະພໍ່ແມ່ນີ້ແຫຼະຕ້ອງເສຍ ແມ່ນ ແບບເສຍຮູ້ສຶກ ເສຍທຳແບບໝົດບ້ານ. ຄັນຊິເວົ້າກະເອົາກັນແຕ່ຍັງນ້ອຍ ບາງເທື່ອມັນມີບັນຫາມາກະມັນຊິຍາກເນາະ. ຍາກ ມັນກະເລີກ ຄືເຮົາເຫັນກັນຫັ້ນແຫຼະເນາະ. ຄືບໍ່ແມ່ນແບບ ອັນຄົນ ສ່ວນຫຼາຍເຮົາເຫັນແຕ່ຄົນລາວເທິງເຮົານີ້ ບໍ່ແມ່ນດ່າປ່ອຍທາງຊາດເອງ ໂດຍ ແຕ່ວ່າສ່ວນຫຼາຍເອົາກັນກະບໍ່ຮອດ 14 15 ປີນີ້ກະເລີກ ເລີກກັນ ຫຼາຍທີ່ຫຼາຍບ່ອນ. ຍ້ອນວ່າບາງຄອບຄົວຄືເຮົາເຫັນມາກະເອົາກັນແຕ່ນ້ອຍເນາະ ໂດຍ ແລ້ວມີແບບວ່າຄວາມອົດທົນບໍ່ຄ່ອຍມີຊະ ໂດຍ ເພິ່ງພາກັນບໍ່ໄດ້ກໍປະຮ້າງກັນນຶກທຶກເນາະ ໂດຍ ແຕ່ວ່າອັນນີ້ເຮົາຍົກຕົວຢ່າງກໍຄືທາງນ້ອງສອນເຮົານີ້ກໍຄືຄົນຜູ້ໃຫຍ່ນະພີ່ນ້ອງ ໂດຍ ຜູ້ໃຫຍ່ຄືພີ່ນ້ອງເຫັນນັ້ນແຫຼະ ລາວເຮັດວຽກເຮັດງານຮັບຜິດຊອບຂອງຕົວເອງໄດ້ ແຕ່ວ່າເຮົາຖາມທາງນີ້ກ່ອນວ່າ ຄືວ່າຍັງນ້ອຍຢູ່ເນາະ. ຍັງນ້ອຍຢູ່ 15 ກະເລີຍກະ 2016 ກະ 16 ປີ ປະມານ 17 18 ຊະເນາະ. ໂດຍ ປະມານນັ້ນແຫຼະ ແຕ່ວ່າຢາກໄດ້ແບບການປົກຄອງລູກຫັ້ນແຫຼະ ຄືຕາມ FC ທາງຜູ້ໃຫຍ່ໃຈດີ ເຮົາກະດີໃຈນຳ ທັງສອງບ່າວສຽງກະດີໃຈນຳ ໂດຍ ແຕ່ເຂົາຕິດຕາມ ແຕ່ເຮົາກະເປັນໄປບໍ່ໄດ້ ແຕ່ວ່າເຮົາເລີກບໍ່ໄດ້ໂຕນີ້ ເຮົາແບບຍອມຮັບບໍ່ໄດ້ ແຕ່ວ່າເລື່ອງຈິດໃຈລູກ ຄວາມຮັກຄວາມແພງເນາະ ໂດຍ ບາງເທື່ອວ່າ ເອົ້າ ສົມມຸດບາງເທື່ອວ່າທາງພໍ່ແມ່ວ່າອາຍຸຍັງຊ່ຳນີ້ບໍ່ໄດ້ ບາງເທື່ອນ້ອງເພິ່ນວ່າເຮົາມັກເນາະ ໂດຍ ເຮົາກະພ້ອມ ພ້ອມ ອີກແນວໜຶ່ງໂຕນັ້ນເນາະ ໂດຍ ເຫັນໄໝ ແຕ່ທາງ FC ທາງຜູ້ໃຫຍ່ໃຈດີ ທາງບ່າວສຽງ ເຫັນໜ້າຊ່ອງກັນກັບນ້ອງໄມ້ ນ້ອງໄມ້ຮັບປາກ ອັນທາງ FC ທາງຜູ້ໃຫຍ່ໃຈດີ ທາງບ່າວສຽງກະຕາມໃຈລູກ ໂດຍ ແຕ່ວ່າເຮົານີ້ກະ ບ່ອນໃດລູກຢາກມັກເຮົາກະໂອເຄ ເລື່ອງທຸກເລື່ອງຍາກເຮົາກະບໍ່ໄດ້ປະຕິເສດ ແຕ່ວ່າເຮົາກະ ແມ່ນແຫຼະເນາະ ຢາກໄດ້ຢູ່ ແຕ່ເພິ່ນວ່າເຮົາບອກແລ້ວ ແຕ່ວ່າຍັງນ້ອຍ ອາຍຸແບບຫາກະ ຄົນເຮົານີ້ກະຍັງກະ ຫາກະໃຫຍ່ ບໍ່ໄດ້ ບໍ່ຮອດອັນ ແຕ່ວ່າຢູ່ນຳໄດ້ກະແບບ ຖ້າຢູ່ ລູກຢູ່ໄດ້ກະຢູ່ສະບາຍກະຍິນດີນຳເນາະ ໂດຍ ເລື່ອງທຸກເລື່ອງຍາກໃຫ້ເຮົາກະບໍ່ກ່ຽວ ຄົນເຮົາຢູ່ນຳທຸກກະເປັນຮ່າງກະມີ ຂຶ້ນຕັ້ງວາສະໜາ ແມ່ນໆໆ ເອົາຍົກຂຶ້ນອີກແດ່ລູກ ເອົາຍົກຂຶ້ນອີກ ເອົາ ນະ ໂອເຄ ເລື່ອງຕະກຽວຕັ້ງວາສະໜາໂຕນີ້ ໂດຍ ໂດຍ ອໍ ເອົາ ແຕ່ວ່າທາງຜູ້ເປັນພໍ່ກັບແມ່ນີ້ກະຊິປະມານດຽວກັນເນາະ ໂດຍ ນ້ອງເພິ່ນຍັງນ້ອຍຢູ່ເນາະ ໂດຍ ໂອເຄຊະພີ່ນ້ອງ ອັນນີ້ກໍຄືບໍ່ແມ່ນນະ ປົກກະຕິນີ້ບໍ່ຊຽງຈະບໍ່ໄດ້ຖາມໃຫ້ໄດ້ພີ່ນ້ອງ ກໍຄືເຫັນດີຄວາມຊອບນຳ ອັນນີ້ ໂດຍ ຄື ໂດຍ ພີ່ນ້ອງ FC ເຫັນດີນຳນະວ່າ ເອົ້າ ເພາະວ່ານ້ອງມາຍລາວເປັນຄົນຂະຫຍັນ ແລະກະທາງນ້ອງສອນກໍ ໂດຍ ສຸດແລ້ວເນາະ ອັນນີ້ ໂດຍ ກໍເລີຍຢາກໃຫ້ ປັນຜົວເມຍກັນຫັ້ນແຫຼະພີ່ນ້ອງເອີຍ ຄັນຊິເວົ້າກັນ ເປັນ ສ້າງຄອບຄົວ. ໂດຍ ສ້າງຄອບຄົວຮັກແພງກັນເນາະ. ໂດຍ. ແຕ່ວ່າຍັງບໍ່ທັນໄດ້ຖາມຕົວຈິງທາງນ້ອງເພິ່ນໄດ໋ພີ່ນ້ອງ ນ້ອງເພິ່ນໄປສະໝັກງານມື້ນີ້ກະ ທາງນ້ອງເພິ່ນຈັກຊິຄິດແນວໃດໄດ໋ເນາະ ແຕ່ວ່າມື້ນີ້ເຮົາມາຖາມທາງຜູ້ເປັນພໍ່ກັບແມ່ກ່ອນເນາະ. ແຕ່ວ່າ ສົມມຸດ ຖ້າວ່າໄດ້ນ້ອງສອນມາເປັນລູກເຂີຍນີ້ ທາງອ້າຍນີ້ຄິດແນວໃດອ້າຍ? ດີໃຈ. ດີໃຈບໍ່? ດີໃຈ. ຫາເພິ່ນກະທຸກຄືເຮົານີ້ແຫຼະ ແຕ່ວ່າເຮົາກະຢາກໄດ້ຄວາມຮັກແພງນະ ລູກເຂີຍ. ໂດຍ ໂດຍ. ທັງລູກເຂີຍ ທັງລູກກະເປັນຂະຫຍັນພັນພຽນ ເຮັດການກະ ອັນມີແຕ່ແບບ ມັນທຸກແລ້ວ ແຕ່ວ່າເຮົາກະວາດສະໜາມັນຂຶ້ນ ແຕ່ວ່າຂຶ້ນແຕ່ວາດສະໜາ ເຮົາກະບໍ່ຕິ. ເລື່ອງລູກເຂີຍຢາກໄດ້ ລູກເຂີຍຮັ່ງ ລູກເຂີຍທຸກກະເຮົາກະເອົາໄປໝົດ ເຮົາກະບໍ່ໄດ້ເລື່ອງ ບໍ່ໄດ້ພິເສດເລື່ອງແຕ່ລູກມັກນະ. ໂດຍ ໂດຍ. ຄົນລາວ ຫຼືວ່າຄົນຕ່າງປະເທດກະເຮົາກະບໍ່ໄດ້ພິເສດ ແຕ່ວ່າຂຶ້ນຕັ້ງລູກ ຈິດໃຈລູກ. ໂດຍ ໂດຍ ແຕ່ວ່າເຫັນດີນຳ ຖ້າວ່າ ໂດຍ ໄດ້ທາງນ້ອງສອນເປັນລູກເຂີຍເນາະ. ໂດຍ ທາງເອື້ອຍໄດ້ເຫັນດີນຳບໍ່? ດີໃຈຢູ່. ໂອ້ ດີໃຈເນາະ. ດີໃຈແຫຼະ ລູກ ລູກ ຍັງນ້ອຍ ມັນຄັນມັກກໍດີໃຈ. ເພິ່ນມັກຮັກກັນກະ ແຕ່ວ່າ ເຮົາກໍດີໃຈ ຮັກແພງມັກກັນກະ ມັນກະອາຍຸຊ່ຳນີ້ກະຖືວ່າອັນນີ້ເນາະ. ແມ່ນ ໄດ້ຢູ່ພີ່ນ້ອງ ໄດ້ຢູ່ ແຕ່ວ່າເພິ່ນວ່າຮັບຜິດຊອບ ຮັບທັງສອງບ່າວຊຽກວ່າ ເຫັນນ້ອງສອນມາ ເຮົາກໍຮັກກັນ ກໍດີໃຈຫຼາຍ ແຕ່ວ່າຍົກໂປ້ໃຫ້ສາທຸວ່າ. ໂດຍ ໂດຍ. ທາງນ້ອງສອນລາວກໍຄືພ້ອມໄດ໋ພີ່ນ້ອງເອີຍ ທາງນ້ອງເພິ່ນກໍແບບວ່າຖ້າຮັກແພງກັນ ແບບວ່າຢູ່ນຳກັນໄດ໋. ໂດຍ. ແຕ່ວ່າກໍຄືວ່າ ຖ້າວ່າຊິ ທາງນ້ອງມາຍວ່າມັກຢູ່ ແຕ່ວ່າກໍເຮົາກໍຕ້ອງໃຫ້ເພິ່ນຄຸຍກັນກ່ອນເນາະ. ໂດຍ. ເພາະວ່າທາງນ້ອງສອນກັບທາງມາຍກໍບໍ່ເຄີຍຄົບຫາຄຸຍກັນ ບໍ່ໄດ້ເຄີຍ ເພດພັດ ເຂົາກໍບໍ່ເຄີຍມີ. ນັ້ນແຫຼະພີ່ນ້ອງເອີຍ ເຮົາກໍກ່ຽວຂ້ອງກັບບໍ່ເຫັນຊ້ຳ ແຕ່ວ່າເລື່ອງເປັນສາວກໍສາວແລ້ວ ປະໂຕ ຫ້າກະປີ ທັງຊ່ວງບ່າວຊຽງເຂົ້າມາ ແມ່ນ ທັງບ່າວຈັນ ບ່າວບຸນເຂົ້າມາກໍຍັງນ້ອຍຢູ່ ຍັງນ້ອຍຢູ່ຕອນນັ້ນ ຍັງ ຕອນນັ້ນ ຫ້າກະປີນີ້ ປີນີ້ກໍປີຫຍັງ ຄັນຊິເວົ້າກໍຫາກະໃຫຍ່ປີນີ້ແຫຼະເນາະ. ໂດຍ. ຫາກະເລີ່ມໃຫຍ່ທາງນ້ອງມາຍກໍ ໂດຍ. ແມ່ນເປັນສາວ ຫາເປັນສາວແຕ່ປີກາຍນີ້ເຂົາແຕ່ງຕົວແຕ່ງໜ້າກໍບໍ່ໄດ້ປານປີນີ້ດອກ. ໂດຍ ໂດຍ. ປີໜ້າຫັ້ນກໍທຸກໜ້ອຍໜຶ່ງ ອຸກໃຈນຳພໍ່ແມ່ ຈະບໍ່ມີເຮືອນບໍ່ມີດິນ ແບບນີ້ເຂົາກໍ ເດັກນ້ອຍກໍມີສະໜຸກ ມີສ່ວນຕົວ ດິນກໍມີ ເຮືອນກໍມີ ແຕ່ເຂົາກໍສະບາຍໃຈຢູ່ ໃຄແນ່ບາດນີ້ເນາະ ໂດຍ ບໍ່ກົດດັນປານໃດເນາະ. ໂດຍ. ແຕ່ຫາກໍເຮົາກໍບໍ່ນ້ອຍໃຈ ແບບເດັກນ້ອຍ ຫຼື ຜູ້ໃຫຍ່ກໍຄືກັນ ຄັນເຮົາມີສະໜຸກຢູ່ໃນຕາມຈິດໃຈເຮົາກໍ ເຮົາກໍກິນເຂົ້າກໍແຊບ ແບບ ໂດຍ ເຮັດວຽກຫຍັງກໍບໍ່ໄດ້ອຸກໃຈຫຍັງ ຝົນຕົກມາກໍເຮົາກໍເລີຍບໍ່ໄດ້ອຸກໃຈຫຍັງ ແຕ່ເພິ່ນກໍເດັກນ້ອຍກໍຄືກັນ. ເອົາເນາະ ກະໄດ້ຄຳຕອບຈາກທາງຜູ້ເປັນພໍ່ກັບແມ່ທາງນ້ອງ ຈ້າ ນີ້ແຫຼະພີ່ນ້ອງ ທັງພໍ່ກັບແມ່ທາງນ້ອງມາຍເນາະ. ໂດຍ. ກະຫຼັກໆເລີຍກະເຫັນດີເບິດແຫຼະພີ່ນ້ອງ ທັງກັບນ້ອງສອນ ແຕ່ວ່າ ໂດຍ ລູກຍັງເນາະ ຄື ໂດຍ ເວົ້ານະ ອາຍຸຍັງນ້ອຍຢູ່ ຍັງນ້ອຍຢູ່. ແຕ່ວ່າອັນບໍ່ເກີນ 15 16 ນະ ແຕ່ວ່າກໍຍັງນ້ອຍ ຫາກະຕອນເຂົ້າກໍທັງ FC ທັງແບບທີມງານມາກໍຄືປີກາຍນີ້ກໍ ໂດຍ ຍັງນ້ອຍຢູ່ ແຕ່ວ່າປີນີ້ກໍແຫຼະ ມັນກໍຈະເລີ່ມເປັນສາວ. ໂດຍ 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 ເອົາ ກະປົກກະຕິພີ່ນ້ອງ ເວົ້າເລື່ອງຄວາມຮັກຄວາມແພງ ຕັ້ງແຕ່ອາຍຸ 12 ປີ ເຂົາເຈົ້າກໍຍັງເອົາກັນແຫຼະຊຸມື້ນີ້. ໂດຍ. ຢູ່ບ້ານຫຍັງ ບ້ານດອນຫຼວງໝູ່ນັ້ນນະ 12 ປີແຕ່ງງານໄດ້. ແມ່ນ ມີ ແຕ່ວ່າ ບາງທີກໍມີ. ແຕ່ວ່າເລື່ອງອະນາຄົດນີ້ເຮົາບໍ່ຮູ້ເດ້ວ່າຊິໄປຕໍ່ໄດ້ ຫຼືວ່າຊິຢຸດເນາະ ເຮົາກໍບໍ່ຮູ້ຄືກັນນີ້ ເຮົາ ໂດຍ ນີ້ນຳ. ໂດຍ. ລູກຍ່າງໄປເອົາອັນນັ້ນມາໃຫ້ນ້າບ່າວແດ່. ໂດຍ. ໂຮບມາເບິ່ງໂລດ. ໄອ້ຕຸ້ຍເກແຊກ ບໍ່ ໄອ້ ນີ້ ຕຸ້ຍມາກົວ ຂະໜົມມາ ເອົາມາພີ້ ເອົາມາຫັ້ນແຫຼະ. ໂອ້ ເອົາຊະເນາະ ດຽວເຮົາຊິ ຖ້າມີໂອກາດ ດຽວຖາມທາງນ້ອງມາຍເບິ່ງເນາະ. ໂດຍ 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 ໂດຍ. ວ່ານ້ອງເພິ່ນຊິຕອບແນວໃດຊະເນາະ. ໂດຍ ມື້ນີ້ເຮົາຖາມທາງຜູ້ປົກຄອງ ທາງຜູ້ເປັນພໍ່ໄປໜ້ອຍ. ທາງເປັນພໍ່ນີ້ກໍດີໃຈນຳ ແຕ່ວ່າໂອເຄ ແຕ່ເຮົາກໍບໍ່ຕິ ເລື່ອງເງິນເລື່ອງຄຳເຮົາກໍບໍ່ຕິຢູ່ດອກ ແຕ່ເຮົາກໍຕາມໃຈລູກ. ເພາະວ່າເລື່ອງເວົ້າຄວາມຮັກຄວາມແພງມັນຫ້າມໃຜບໍ່ໄດ້ເດ້. ແມ່ນ ເນາະ ຫ້າມໃຜບໍ່ໄດ້ ແມ່ນ. ອັນນີ້ກໍທາງ FC ຜູ້ໃຫຍ່ໃຈດີໃຫ້ຮັກກັນ ເປັນເລື່ອງກໍບໍ່ໄດ້ຜູ້ໃຫຍ່ດີມັນກໍຮັກ ຜູ້ນັ້ນອີກກໍເຮົາກໍບໍ່ໄດ້ຕິ. ໂດຍ. ໜ້າຕາເປັນ ຫາວ່າສົມມຸດວ່າແພ້ ອັນ ມັນແພ້ ຫຼືວ່າຕາບອດ ແລ້ວມາເອີ້ນວ່າພໍ່ນີ້ລູກເຂີຍ ເຮົາກໍຮັບຜິດຊອບຕົງລູກເຂີຍ. ແມ່ນໆ. ເຖົ້າຫຼືໜຸ່ມ ເຮົາກໍຕາມຈິດໃຈລູກ ແຕ່ຈິດໃຈລູກວ່າ ອັນນີ້ແຫຼະ ລູກພໍ່ ລູກເຂີຍເຈົ້າເປັນອັນນີ້ແຫຼະ ກະໂອເຄ ເຮົາກະບໍ່ໄດ້ເລືອກ ເລື່ອງເລືອກ ຄືເຮົາກັບເອື້ອຍເຈົ້ານີ້ ເຮົາເລືອກບໍ່ໄດ້ ແຕ່ວ່າວາດສະໜາ ແຕ່ເຮົາຂຶ້ນກັບເອື້ອຍເຈົ້າຮັກກັນ ໂດຍ ເຮົາກໍຮູ້ຈັກຢູ່ແລ້ວ ແຕ່ວ່າແມ່ຮ້າງ ແຕ່ເຮົາກໍພໍ່ຮ້າງ ແຕ່ມັນກໍຕ່າງຄົນຕ່າງພໍ່ຮ້າງແມ່ຮ້າງ ແຕ່ວ່າຮັກກັນ ແຕ່ເຮົາກັບພໍ່ແມ່ເພິ່ນກໍບໍ່ໄດ້ເປັນຫ່ວງ ແຕ່ວ່າເຂົາເອີ້ນແບບລູກເຂີຍ ເລື່ອງທຸກເລື່ອງຍາກ ເຮົາກໍທຸກຢູ່ແລ້ວ. ໂດຍ ໂດຍ ເອົາແຫຼະເນາະ ກະ ໂດຍ ມື້ນີ້ເອົາສ່ຳນີ້ກ່ອນຊະພີ່ນ້ອງເນາະ ເພາະວ່າໄດ້ຄຳຕອບແລ້ວປະມານນີ້ແຫຼະ ມີແຕ່ວ່າຖ້າວ່ານັ້ນກໍລໍນ້ອງມາຍມາກ່ອນ ມື້ອື່ນວັນເສົາບໍ່ໄດ້ໄປໃສບໍ່? ບໍ່ໄດ້ໄປໃສ ຄັນເພິ່ນວ່າບໍ່ໄດ້ສະໝັກງານ ເພິ່ນກໍຢູ່ມື້ອື່ນ ພາແມ່ໄປຕະຫຼາດເຊົ້າມື້ອື່ນ. ໂດຍ ໂດຍ. ມາຄິດກະນ້ອງທາຍທັກມາກະບໍ່ໄດ້ເຮັດວຽກ ໄປຢູ່ນຳອັນນາຍບ່າວຢູ່ບ້ານຫ້ວຍລົວ ລ້ຽງແບ້ໃຫ້ເພິ່ນ. ຕອນແລກນີ້ແຫຼະເຂົາສະໝັກງານ. ໂດຍ ຕອນແລກນີ້ຊິມີໄດ້ຫຼືບໍ່ ເຮົາກໍບໍ່ຮູ້ຈັກ. ທາງເບິ່ງເນາະ. ໂດຍ. ເອົາ ຈັ່ງໃດກໍຖ້າວ່າທາງພີ່ນ້ອງຢາກໃຫ້ຖາມຈາກປາກຂອງທາງນ້ອງເພິ່ນກໍມີແຕ່ວ່າທາງເບິ່ງໆ ດຽວເຂົ້າມາໃໝ່ເນາະ. ໂດຍ ໂດຍ. ພູດຄຸຍນຳກັນພີ່ນ້ອງເອີຍ. ເອົາເດີ ເດີ. ໂດຍ ໂດຍ. ເອົາອັນນີ້ ໃຈລະລາຍ ໄວ້ໃຫ້ທາງນ້ອງໆເພິ່ນ. ໂດຍ ໂດຍ ໂດຍ. ເປັນຈັ່ງໃດເອື້ອຍ? ຮູ້ສຶກດີໃຈບາດນີ້. ໂອ້ຍ ແມ່ນແລ້ວ ຖ້າບໍ່ເປັນໄປໄດ້ ເຮົາກໍວ່າ ໂອ້ ດີໃຈນຳ. ໂດຍ. ເນາະ ດີໃຈນຳ ວ່າຕ່າງຄົນຕ່າງຂະຫຍັນ ແລ້ວກໍໜຶ່ງມາກໍບໍ່ໄດ້ໄກກັນນີ້ ບ້ານໃກ້ໆນີ້. ແມ່ນ. ເວລາເຈັບໄຂ້ໄດ້ປ່ວຍ ຫຼືວ່າແນວແບບຈະໄດ້ເພິ່ງພາກັນ ມັນບໍ່ຕ້ອງແລ່ນໄປໄກເນາະ. ແມ່ນ. ບໍ່ຕ້ອງເສຍຄ່ານ້ຳໝອກນ້ຳມັນ. ໂດຍ ໂດຍ. ປະມານນັ້ນແຫຼະພີ່ນ້ອງເອີຍ. ໂດຍ ໂດຍ ໂດຍ. ມັນໃກ້ກັນແດ່ ຍ່າງໄປນີ້ກໍໄດ້. ແຕ່ວ່າເຮົາກໍດີໃຈ ແຕ່ວ່າມັນກໍເພິ່ງພາລູກເຂີຍ ກໍເພິ່ງ ເຮົາກໍ ສົມມຸດວ່າເຮົາກໍຈະໄດ້ລູກເຂີຍເປັນບ້ານໃກ້ຄຽງ ເຮົາກໍ ແມ່ນ. ເພິ່ງພາອາໄສ ເວລາເຮົາເຮັດໄຮ່ເຮັດນາ ເຮົາກໍບໍ່ແພ້. ໂດຍ. ກໍເພິ່ງພາລູກເຂີຍ ອັນນັ້ນນະ. ມັນໃກ້ແດ່ເນາະ. ເບິ່ງແລ້ວທີ່ເຂົາ ຄືເຮືອນເນາະ ເຮືອນຊອນນີ້ເຂົາກໍມີດິນປູກ ດິນປູກຝັງເຂົາມີ ສວນມັນກໍມີ ສວນມັນກໍມີ ຄືວ່າພ້ອມຄົບນະ. ໂດຍ. ຄົບເຊັດ. ໂດຍ. ຊິເວົ້າກໍພ້ອມບຸກເບີກ ໂດຍ ພ້ອມຈັບມືຊ່ອຍຫາຢູ່ຫາກິນ. ໂດຍ. ວ່າເຮືອນຊານລານເປັນຫ້ອງໃນເນາະ ມີຄົບເບິດພີ່ນ້ອງ. ແຕ່ພໍ່ມັນກໍເອີ້ນເຮົາເປັນດອກແລ້ວແຫຼະ. ໂອ້ຍ ເອີ້ນດອກແທ້ ເຂົ້າມາແຕ່ນີ້ເຂົາຖາມ ດອງມາຢູ່ໃສ? ເອົາຢູ່ເຮືອນ ມາກິນເຂົ້າດອງ ຂຶ້ນມາ ຫ້ອງແຕ່ດອງກັນແດ່. ໂດຍ. ພໍ່ນ້ອງສອນໄດ໋. ໂດຍ. ນ້ອງສອນເຮົາກໍເອີ້ນດອກ. ໂອ້ຍ ຢ້ານບໍ່ລອດຢູ່ເດີ ບາດນີ້ ເຮົາກໍຮູ້ຈັກ ແຕ່ວ່າ ເອີຍເນາະ ລູກກໍບໍ່ໄດ້ເວົ້າແນວນັ້ນແນວນີ້ດອກ. ບໍ່ໄດ້ວ່າ ເອີຍ ພໍ່ເຂົາເອີ້ນ ພໍ່ນ້ອງສອນເຂົາເອີ້ນວ່າ ອັນດອງ ເຮົາ ລູກບໍ່ໄດ້ເວົ້າຫຍັງ ເຮົາກໍເອີ້ນຕາມທຳມະຊາດ ມັນກໍເອີ້ນເຮົາກ່ອນ ເຮົາວ່າໂອເຄ ວ່າດອງກໍເປັນ ເອົາໂອເຄ. ເລື່ອງຮີດຄອງໃຫ້ມັນຄົບ ແຕ່ວ່າເລື່ອງເງິນເລື່ອງຄຳບໍ່ມີກໍ ເຮົາກໍເວົ້າເລື່ອງເງິນເລື່ອງຄຳເຮົາເວົ້າບໍ່ໄດ້ ແຕ່ວ່າຈິດໃຈທາງ ໂດຍ ແມ່ນແຫຼະເນາະ ລູກເຕົ້າຫັ້ນແຫຼະມັນຍາກ. ໂດຍ ໂດຍ. ເອົາຊະເນາະ ເອົາມື້ນີ້ຊ່ຳນີ້ກ່ອນພີ່ນ້ອງເນາະ ມາຝາກພີ່ຝາກນ້ອງໄດ້ຄຳຕອບນຳກັນແຫຼະ. ດຽວທາງນ້ອງມາຍມາພຸ້ນແຫຼະ ຊິຖາມທາງນ້ອງເພິ່ນເປັນຈັ່ງໃດແດ່ເນາະ. ທາງນ້ອງສອນນີ້ມີແຕ່ເບິ່ງ ລໍເບິ່ງໃນໂທລະສັບຢ່າງດຽວຕອນນີ້ນະພີ່ນ້ອງ ຈະເປັນຈັ່ງໃດກໍຈັ່ງວ່າກັນ. ຖ້າວ່າທາງນີ້ວ່າຍັງມີຢູ່ກະ ທາງນັ້ນລາວກໍບໍ່ເປັນຫຍັງເນາະ. ໂດຍ. ວ່າກັນໄປພີ່ນ້ອງ. ເອົາ ມີແຕ່ວ່າແລ້ວເຮົາໄປທາງພຸ້ນກ່ອນຊະເດີອ້າຍເດີ. ໂດຍ ໂດຍ. ເຮືອນນ້ອງນ້ຳກ່ອນບາດນີ້ເນາະ. ໂດຍ. ເອົາ ຢູ່ດີມີແຮງເນາະ. ໂດຍ ໂດຍ ຂອບໃຈຫຼາຍໆ ທາງ FC ທາງຜູ້ໃຫຍ່ໃຈດີ ໃຫ້ຢູ່ດີມີແຮງ ເອົາຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ລວຍສິ່ງນັ້ນ ທາງບ່າວຊຽງເຮົາ FC ກົດໄລກົດແຊເຂົາເດີ ສາທຸ. ໂອ້ຍ ເອົາ ຂອບມຸກຂອບໃຈຫຼາຍໆເນາະ. ໂດຍ ໂດຍ ໂດຍ. ເອົາອ້າຍເດີ ເອົາ ບາດນີ້ເນາະ ອັນເຮັດວຽກເດີກໍໄດ້ເຈົ້າບາດນີ້. ໂອ້ຍເນາະ ເອົາ ລຸ້ນຊົມນຳກັນພີ່ນ້ອງເອີຍເນາະ. ນ້ອງປົງຈົນເຫື່ອໄຫຼໄຂ່ຍ້ອຍລາວກະເນາະ. ເອົາ ພວກໄປພຸ້ນກ່ອນ. ເອົາ ພີ່ນ້ອງເອີຍ ຈົບໄປເນາະ ຍັງບໍ່ທັນໄດ້ແຮັບປີ້ເອັນດິ້ງ. ນີ້ຖາມທາງຜູ້ເປັນພໍ່ກັບແມ່ທາງລາວເນາະ ກະຕາມນີ້ແຫຼະພີ່ນ້ອງເອີຍ. ອ່ະ ພວກມາທາງນີ້ກ່ອນ. ໂຕ ເອົາອີກແລ້ວໜໍ່ໄມ້ນີ້ເນາະ. ໂອ້ຍ ເອົາ ສະບາຍດີເດີ ບໍ່ໄດ້ພົບພໍ້ນານແລ້ວເນາະ. ປ້າ ພີ່ນ້ອງເອີຍ ໜໍ່ໄມ້ ນາງປອງ ໜໍ່ໄມ້ນາງບົງເນາະ ໜໍ່ໄມ້ໄອ້ ຂາຍ ເຂົ້າກິນ. ໜໍ່ໄມ້ຂາຍຊື້ເຂົ້າ. ໂດຍ. ໂຕ ໃຜໄປຫານີ້ນະ? ນາງປອງ. ແມ່ ພໍ່ ສອງສາມຄົນ ສີ່ຄົນ. ໃກ້ຊິຮອດລະດູການແລ້ວເນາະ. ເອົາ ອັນທາງພໍ່ນ້ອງນ້ຳເອົາຂອງຝາກໃຫ້ກິນນີ້ພີ່ນ້ອງເອີຍ. ເອົາອັນຫຍັງກໍເຈົ້າໄວ້ໃນລົດເຮົາກິນນີ້? ເຂືອ ໝາກເຂືອກັບໝາກພິກບໍ່? ຜັກກິນນີ້ແຫຼະ. ໂອ້ ກາດ ສອງສາມຢ່າງເນາະ. ພີ່ນ້ອງເອີຍ ບໍ່ໄດ້ມານານນະ ມີຂອງຝາກຂອງຕ້ອນເນາະ. ບໍ່ ໜໍ່ໄມ້ເຮົາພໍໄດ້ກິນຢູ່ ເອົາໄວ້ໂລດ ເອົາໄວ້ຂາຍໂລດ. ໂດຍ ພໍໄດ້ກິນຢູ່. ມື້ວານນີ້ກະຢູ່ບ້ານໜອງແດງ ມື້ວານນີ້ກະຊ່ວຍທາງນ້ອງເພິ່ນເນາະ. ເອົາ ນ້ອງໂປ່ງລູກ. ຂອບໃຈເດີ. ຍັງຮຽນຢູ່ບໍ່? ບໍ່. ປິດແລ້ວບໍ່? ເຂົາພັກ. ພັກປິດເທີມເນາະ. ອີກ 3 ເດືອນຮຽນໃໝ່. ຫາໜໍ່ໄມ້ຂາຍຊ່ວງນີ້ເນາະ. ເອົາ ສະໄປກ່ອນເດີເນາະ. ດຽວຈະມາຢ້ຽມຢາມໃໝ່ເດີ. ເອົາ ຂອບໃຈຫຼາຍໆພໍ່ເດີ ອັນຂອງຝາກຂອງຕ້ອນ. ໄປແລ້ວພີ່ນ້ອງເອີຍເນາະ. ມາມື້ນີ້ກະນີ້ແຫຼະພີ່ນ້ອງເອີຍ ໄດ້ຄຳຕອບນຳກັນເນາະ ສຳລັບທາງຜູ້ປົກຄອງ. ເຫຼືອແຕ່ທາງນ້ອງມາຍພີ່ນ້ອງເນາະ ທາງນ້ອງເພິ່ນຊິໃຫ້ຄຳຕອບແບບໃດຈັ່ງໃດກະດຽວຟັງເບິ່ງມື້ອື່ນ ຖ້ານ້ອງເພິ່ນມາແຕ່ສະໝັກງານ ຖ້າວ່າບໍ່ໄດ້ວຽກງານກະຈັ່ງມາຖາມພູດຄຸຍນຳກັນເນາະ. ເອົາແນ່ເນາະ ແຕ່ວ່າພີ່ນ້ອງເຫັນດີນຳກະ ທາງໝູ່ແຊງກະວ່າເຫັນດີນຳເນາະ ເພາະວ່າຕ່າງຄົນກະຕ່າງຂະຫຍັນຫັ້ນນະພີ່ນ້ອງ. ໜຶ່ງມາກະບ້ານໃກ້ກະບໍ່ໄດ້ໄກເນາະ. ເອົາ ກະຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ໄປເນາະ ລາພີ່ລານ້ອງອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ເບິດສູ່ຄູ່ສູ່ຄົນ ລ່ຳໆລວຍໆ ໃນໜ້າທີ່ການວຽກການງານ ຖືກເລກຖືກເບີ 800 ລ້ານເດີພີ່ນ້ອງເດີເນາະ. ຈັ່ງສຸກສະບາຍເນາະພີ່ນ້ອງເນາະ. ເອົາ ເອົາລະພີ່ນ້ອງເນາະ ບາຍບາຍ ສະບາຍດີເດີພີ່ນ້ອງເດີ.